ສະບາຍດີຕອນເຊົ້າເນາະ ກະໄດ້ ຫົງຟ້າເອງກະຊິມາເວົ້າເລື່ອງຜູ້ບ່າວນີ້ແຫຼະ ທີ່ຊິມາເວົ້າໃຫ້ ທີ່ຫຼາຍໆຄົນທີ່ໃຫ້ຟັງເນາະ ທີ່ຜູ້ບ່າວໃຜ ຫຼືວ່າແຟນໃຜທີ່ເປັນຄືແຟນຫົງຟ້າເນາະ ທີ່ເພິ່ນກະມີຜູ້ສາວຫຼາຍສຳລັບແຟນຫົງຟ້າ ແຕ່ທຳອິດເນາະ ເຂົາຈີບເຮົານີ້ ໂອ້ຍ ເວົ້າຫຼາຍ ເວົ້າຫວານຫຼາຍ ນ້ຳຕານນີ້ບໍ່ພໍເຂົາລົມເຂົາດອກ ທີ່ມາພໍລົມກັນຄົບກັນແລ້ວ ເລີ່ມແລ້ວນີ້ ເລີ່ມແຕກຕ່າງເນາະ ແຕ່ລະມື້ນັບມື້ນັບປ່ຽນໄປ ແຕ່ວ່າສຳລັບຫົງຟ້າ ທີ່ໄດ້ຮັກແລ້ວກະຮັກເລີຍເນາະ ບໍ່ເຄີຍນອກໃຈ ບໍ່ເຄີຍຄິດຊິລົມຊັບຊ້ອນ ແລ້ວກະບໍ່ເຄີຍລົມຊ້ອນເນາະ ແລະບໍ່ເຄີຍລົມວ່າລົມເລືອກເນາະ ແບບວ່າຄົບຜູ້ເລືອກເນາະ ບໍ່ເຄີຍ. ຖ້າຫົງຟ້າໄດ້ຄົບໃຜແລ້ວ ຄົບຄົນດຽວ ແລ້ວກໍບໍ່ເຄີຍຫຼາຍໃຈ ທີ່ໃຜໆຫຼາຍຄົນທີ່ເຄີຍເວົ້າວ່າ ຫົງຟ້ານີ້ເປັນຄົນຫຼາຍໃຈເນາະ ທີ່ແທ້ຈິງມັນບໍ່ແມ່ນ ມັນບໍ່ແມ່ນທີ່ຄົນທຸກຄົນຄິດເນາະ. ທີ່ແທ້ຈິງຫົງຟ້າເອງກໍເປັນຄົນຮັກດຽວໃຈດຽວ ຊື່ສັດກັບຄວາມຮັກ ແລະ ມີຄວາມຮັກດີໆທີ່ຫົງຟ້າມອບໃຫ້ເຂົາ ແລະກໍມີທຸກສິ່ງທຸກຢ່າງທີ່ຄວາມດີທີ່ຫົງຟ້າມີໃຫ້ ແຕ່ເປັນຫຍັງເຂົາບໍ່ເຄີຍເຫັນຄ່າຄວາມດີທີ່ຫົງຟ້າມີໃຫ້. ກະອັນນີ້ກະບໍ່ວ່າຫຍັງ ຂຶ້ນກັບຜູ້ຊາຍເນາະ ທີ່ຢາກໃຫ້ຮູ້ວ່າແຟນໃຜ ຫຼືວ່າຜູ້ບ່າວຂອງໃຜ ທີ່ເປັນຄືແຟນຫົງຟ້າເນາະ. ສຳລັບປັດຈຸບັນນີ້ ເຂົາວ່າລົມກັບຫົງຟ້າ ແຕ່ວ່າໃນໃຈເຂົາຍັງມີໃຜອີກຄົນກໍບໍ່ຮູ້ ແຕ່ຫົງຟ້າຈະບອກວ່າ ທີ່ຫົງຟ້າທຳດີໝົດທຸກຢ່າງທີ່ຜ່ານມາ ເພາະຫົງຟ້າຢາກໄດ້ໃຈເຂົາ ແລ້ວກະເຮັດໃຫ້ດີທີ່ສຸດ ເພື່ອຢາກໃຫ້ເຂົາມື້ໜຶ່ງອາດ ຂໍອະໄພເນາະ ຫົງຟ້າເຮັດດີໝົດທຸກຢ່າງເນາະ ເພື່ອດຶງໃຈເຈົ້າໄດ້ ຂໍອະໄພເນາະ ດຶງໃຈເຂົາກັບມາເນາະ ເພື່ອຊິໄດ້ ມື້ໜຶ່ງວ່າຄິດວ່າ ເຮົາເຮັດດີແລ້ວ ເຮົາເຮັດດີໆກັບເຂົາເລື້ອຍໆໄປ ອາດມື້ໜຶ່ງເຂົາຊິເຫັນໃຈເຮົາເນາະ ແຕ່ສຸດທ້າຍບໍ່ມີເລີຍ. ເຂົາແຮ່ງເອົາຜູ້ໃໝ່ມາແຊກແຊງຄວາມຮັກຂອງຟ້າກຳລັງດຳເນີນຢູ່ເນາະ ຄືການທີ່ປາກເຂົາບອກວ່າຮັກຟ້າ ຫ່ວງ ຄິດຮອດ ແຕ່ວ່າທັງໆທີ່ໃຈເຂົາບໍ່ມີເລີຍເນາະ ກໍຫົງຟ້າກະຍັງມີໃຈໃຫ້ເຂົາ ແລ້ວກະມີຄວາມດີຄວາມສຳພັນທີ່ຫົງຟ້າເຄີຍມີທີ່ຜ່ານມາ ປັດຈຸບັນນີ້ກໍຍັງຄືເກົ່າເນາະ ບໍ່ເຄີຍປ່ຽນ. ກໍສຳລັບເລື່ອງຄວາມຮັກຂອງຫົງຟ້າທີ່ມີໃຫ້ເຂົາກັບຜູ້ຊາຍຄົນໜຶ່ງເນາະ ແຕ່ຫົງຟ້າບໍ່ບອກວ່າຜູ້ນັ້ນຄົນນັ້ນ ຜູ້ຊາຍຄົນນັ້ນເປັນໃຜ ແຕ່ບອກວ່າຜູ້ຊາຍຄົນນັ້ນມີຄ່າທີ່ສຸດໃນຊີວິດຫົງຟ້າ ຄົນທີ່ຫົງຟ້າຮັກ ຫົງຟ້າບອກເລີຍວ່າ ແມ້ແຕ່ທັງຊີວິດຫົງຟ້າ ຫົງຟ້າກໍໃຫ້ໄດ້ ຄົນທີ່ຫົງຟ້າຮັກເນາະ. ແຕ່ວ່າເປັນຫຍັງຄຸນຄ່າຄວາມດີທີ່ຫົງຟ້າມີໃຫ້ ເປັນຫຍັງເຂົາຈຶ່ງບໍ່ເຫັນແນມຄ່າຄວາມດີ? ສຳລັບປັດຈຸບັນນີ້ເນາະ ເຂົາຄົບກັບຫົງຟ້າຢູ່ ແຕ່ລະເປັນຫຍັງເຂົາຈຶ່ງ ທຸກໆຄັ້ງທີ່ເຂົາລົມກັບຫົງຟ້າ ເຂົາກໍຈົ່ມຫາແຕ່ອະດີດຂອງເຂົາເນາະ ໂດຍສະເພາະທີ່ແຟນເກົ່າຂອງເຂົາ. ເຂົາບອກວ່າ ທັງທີ່ແຊັດກັບຫົງຟ້າ ຫຼືວ່າລົມກັບຫົງຟ້າເອງ ເຂົາກໍຍັງບອກວ່າ ຄິດຮອດຜູ້ສາວເກົ່າ ແຟນເກົ່າຂອງເຂົາ ເຂົາຍັງວົນຫາຄິດຮອດຄວາມເກົ່າຂອງເຂົາເນາະ. ແຕ່ວ່າໂຮງຟ້າຊິພະຍາຍາມເຮັດຄວາມດີ ເພາະວ່າໂຮງຟ້າເອງກະຮັກເຂົາ ຮັກຫຼາຍທີ່ສຸດເນາະ ຈົນລືມບໍ່ໄດ້. ກໍເລີຍມື້ນີ້ໂຮງຟ້າກະຊິມາເວົ້າໃຫ້ຊາວເຟສບຸກໃຫ້ຟັງເນາະ ເລີ່ມແຕ່ໂດຍສະເພາະຜູ້ຊາຍທີ່ບອກຮັກເຮົາ ແຕ່ວ່າທັງໆທີ່ໃນໃຈເຂົາຍັງແຄຄົນເກົ່າຢູ່ ຫຼືວ່າຄົນໃນອະນາຄົດ ຫຼືວ່າຄົນທີ່ເຂົາໃຝ່ຝັນໝາຍປອງໄວ້ເນາະ ແຕ່ບໍ່ຮູ້ວ່າເປັນໃຜ. ອັນນີ້ກໍໂຮງຟ້າເອງກໍຍັງບໍ່ຮູ້ເນາະ ກໍຊິມາເວົ້າໃຫ້ຜູ້ຊາຍຫຼາຍໆຄົນທີ່ມີແຟນຈຸກຈິກ ງີ້ເຫງົາ ແລ້ວກະຂີ້ຫຶງຂີ້ຫວງເນາະ. ໂດຍສະເພາະໂຮງຟ້າເອງກະເປັນຄົນຫວງຄືກັນເນາະ ເລື່ອງຫວງແຟນນີ້ໂຮງຟ້າຫວງທີ່ສຸດ. ຄົນທີ່ໂຮງຟ້າຮັກນີ້ໂຮງຟ້າຫວງ ໂຮງຟ້າຍອມຮັບວ່າເປັນຄົນງີ້ເຫງົາ ແລ້ວກະຈຸກຈິກເນາະ ເພາະທຸກຄັ້ງທີ່ລົມກັບເຂົາ ໂຮງຟ້າກໍຖາມນີ້ຖາມນູ້ນເນາະ ຖາມໝົດທຸກເລື່ອງ. ເພາະຫຍັງ? ເພາະວ່າໂຮງຟ້າຮັກເນາະ ໂຮງຟ້າຈຶ່ງຈຸກຈິກງີ້ເຫງົາທຸກເລື່ອງ ຖາມທຸກເລື່ອງ ຢາກຮູ້ທຸກເລື່ອງເນາະ ຈັບຜິດທຸກເລື່ອງ. ແຕ່ຢາກໃຫ້ຜູ້ຍິງທຸກຄົນທີ່ເຂົາຈຸກຈິກ ຂີ້ເຫງົາ ຫຶງ ຂີ້ຫວງ ຄົນທີ່ເຂົາຮັກເນາະ. ໂດຍສຳລັບໂຮງຟ້າ ຂອງຄົນທີ່ໂຮງຟ້າບໍ່ຮັກ ໂຮງຟ້າບໍ່ສົນໃຈ ແລ້ວກະທີ່ບໍ່ຈຸກຈິກ ບໍ່ຫຶງບໍ່ຫວງໃຫ້ເສຍເວລາ. ຢາກໃຫ້ອ້າຍໆ ຫຼືວ່ານ້ອງໆ ໂດຍສະເພາະຜູ້ຊາຍໃຫ້ເຂົ້າໃຈເນາະ ວ່າຜູ້ຍິງໃດທີ່ຈຸກຈິກ ງີ້ເຫງົາ ແລ້ວກະຫວງຫຶງເນາະ ຄົນທີ່ເຂົາຮັກ. ຄັນເຂົາບໍ່ຮັກ ເຂົາບໍ່ຫວງ ເຂົາບໍ່ໃສ່ໃຈ ແລ້ວກະເຂົາບໍ່ສົນໃຈເຮົາ ເຂົາກະບໍ່ເວົ້າ ແລ້ວກະບໍ່ຫຶງຫວງໃຫ້ເສຍເວລາດອກ. ໂດຍສຳລັບໂຮງຟ້າເອງກະ ຄົນທີ່ໂຮງຟ້າຮັກກະ ໂຮງຟ້າກະບໍ່ໄດ້ບອກວ່າ ບໍ່ເຄີຍບອກວ່າ ເອີ ຊິບອກຮັກຄູ່ມື້ຄູ່ມື້ ໂຮງຟ້າບໍ່ເຄີຍ. ພຽງແຕ່ ບໍ່ວ່າມື້ເນາະ ຂໍອະໄພ ໂທແຕ່ລະເທື່ອນີ້ ເດືອນລະຄັ້ງທີ່ໂຮງຟ້າບອກຮັກບອກຫວງເຂົາເນາະ. ທີ່ໂຮງຟ້າບອກຄຳດຽວຫັ້ນ ເປັນສິ່ງທີ່ມີຄວາມໝາຍ ແລ້ວກະສຳຄັນທີ່ສຸດ. ແຄ່ຄັ້ງດຽວທີ່ໂຮງຟ້າບອກຮັກ ແຕ່ວ່າມັນມີຄວາມໝາຍ ແລ້ວກະມັນສຳຄັນທີ່ສຸດ ຜູ້ຊາຍຄົນນັ້ນເນາະ. ແຕ່ວ່າຜູ້ຊາຍຜູ້ບາງຄົນນີ້ ບອກຮັກຄູ່ມື້ຄູ່ເວັນ ໂທຫາກັນຄູ່ມື້ຄູ່ເວັນ ແຕ່ໂທຫາແບບວ່າເວລາເຂົາແກ້ເຫງົາຊື່ໆ ມັນບໍ່ມີຄວາມໝາຍຫຍັງ ເວົ້າຫຼາຍກໍບໍ່ມີຄວາມໝາຍຫຍັງ ກໍບໍ່ເວົ້າ ບໍ່ຕ້ອງເວົ້າໃຫ້ເສຍເວລາ. ແຕ່ວ່າເວົ້າແບບວ່າເຮົາເວົ້າ ເຮົາບອກຄຳດຽວ ແຕ່ວ່າເປັນສິ່ງທີ່ມັນມີປະໂຫຍດ ແລ້ວກະມີຄວາມໝາຍເນາະ. ເຮົາບອກໄປກະມັນມີປະໂຫຍດ. ຖ້າວ່າເວົ້າແບບວ່າເຮົາເວົ້ານີ້ໆນັ້ນໆ ຄູ່ມື້ ຈຸກຈິກຈຸກຈິກອີ່ຫຍັງເນາະ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ເວົ້າເລື້ອຍໆໄປກະ ຖ້າຄົນເຂົາບໍ່ຟັງເຮົາ ຊິບອກໄປເພື່ອຫຍັງ? ຄືກັນກັບເຮົາອົດທົນນີ້ແຫຼະ ອົດທົນກັບຄົນທີ່ເຮົາຮັກ ແຕ່ວ່າກັບຄົນທີ່ເຮົາອົດທົນກັບຄົນທີ່ເຂົາບໍ່ຮັກເຮົາເນາະ ກະອົດທົນໄປກະໄດ້ແຕ່ເທົ່ານັ້ນແຫຼະ. ຄືວ່າເນາະ ຍິ່ງອົດທົນຍິ່ງແຮງເຈັບກວ່າເດີມເນາະ. ກະສຳລັບຊິເວົ້າເລື່ອງຄວາມຮັກເນາະ ແຟນ ເປັນແຟນໃຜ ຫຼືວ່າຜູ້ບ່າວຂອງໃຜທີ່ເປັນຄືແຟນໂຮງຟ້າເນາະ ກໍຟັງໄດ້. ຖ້າວ່າສົນໃຈຢາກຟັງຢາກເບິ່ງກະບໍ່ເປັນຫຍັງໃດ. ຖ້າບອກວ່າໄຮ້ສາລະ ບໍ່ມີປະໂຫຍດຫຍັງກໍບໍ່ຟັງກໍໄດ້. ບໍ່ໄດ້ວ່າຫຍັງ. ກະເວົ້າເລື່ອງຜູ້ຊາຍນີ້ເນາະ ໃຫ້ເຂົ້າໃຈວ່າ ຄັນໄດ້ຄົບຜູ້ຍິງແລ້ວ ຄົບໃຜກະຢ່າເນາະ ແຕ່ວ່າກ່ອນເຮົາຊິເຮັດຫຍັງ ເຮົາຊິເຮັດຫຍັງລົງໄປ ເຮົາຊິເຮັດຫຍັງກະແລ້ວຕາມແຕ່ເນາະ ແຕ່ວ່າໃຫ້ນຶກເຖິງຄວາມຮູ້ສຶກຂອງເຂົາເນາະ ວ່າເຂົາເສຍໃຈສ່ຳໃດທີ່ເຈົ້າເຮັດລົງໄປເນາະ. ແລ້ວກະໃຫ້ຄິດຊະວ່າ ຫາກມື້ນີ້ເຮົາເຮັດກັບເຂົາ ເຂົາກໍອາດເສຍໃຈບໍ່ຕ່າງ ຂໍອະໄພເນາະ ເຂົາຈະເສຍໃຈກໍບໍ່ໜ້ອຍບໍ່ຕ່າງກັບເຮົາເສຍໃຈດອກ ຄືກັນນະ. ຄວາມຮູ້ສຶກຜູ້ຍິງກັບຮູ້ສຶກຜູ້ຊາຍກໍອັນດຽວກັນຫັ້ນແຫຼະ. ແຕ່ວ່າຫາກມື້ໜຶ່ງເຂົາເຮັດກັບເຮົາ ເຮົາຊິເສຍໃຈບໍ່? ກໍໃຫ້ຄິດແນວນັ້ນເນາະ. ເພາະວ່າໃຫ້ຄິດຊະວ່າ ເຂົາເສຍໃຈຄືກັນກັບເຮົາເສຍໃຈຫັ້ນແຫຼະ ອັນດຽວຫັ້ນແຫຼະ. ແຕ່ສະນັ້ນ ອ້າຍຊາຍເຮົາເນາະ ກະກ່ອນຊິເຮັດກັບຄົນທີ່ຮັກເຮົາ ແຄເຮົາ ແລ້ວກະພ້ອມຊິຢູ່ກັບເຮົາຄຽງຂ້າງເຮົາຕະຫຼອດໄປ ມີຈັກຄົນພ້ອມທີ່ຈະສຸກ ແລະ ເສຍສະຫຼະກັບເຮົາ ມັນມີຈັກຄົນເນາະ? ໃຫ້ຄິດວ່າມັນບໍ່ມີຫຼາຍໆຄົນຍິງໃນໂລກນີ້ ມີແຕ່ວ່າພຽງທີ່ເຂົາລົມກັບເຮົາພຽງຊົ່ວຄາວ ແຕ່ບໍ່ມີໃຜຈິງໃຈກັບເຮົາ. ແຕ່ໃຫ້ຫຼຽວເບິ່ງ ໃຫ້ຫັນໜ້າມາຫຼັງມາເນາະ ຂໍອະໄພເນາະ ໃຫ້ຫັນອັນຫຼັງມາ ມາຄິດວ່າຊະວ່າ ຄົນທີ່ເຮັດດີກັບເຮົາ ເຮັດເພື່ອເຮົາທຸກຢ່າງ ມັນມີຄົນດຽວເທົ່ານັ້ນ ທີ່ເຂົາອາດຈະຍອມເສຍສະຫຼະ ບໍ່ວ່າສຸກຫຼືທຸກ ເຂົາຈະຍອມເສຍສະຫຼະກັບເຮົາ ແລ້ວກໍຍອມຢູ່ກັບເຮົາ ຄຽງຂ້າງເຮົາຕະຫຼອດໄປ. ແລ້ວກໍຜູ້ຍິງຄົນນັ້ນກໍບໍ່ເຄີຍຖິ້ມ ບໍ່ເຄີຍປະເຈົ້າ. ໃຫ້ຄິດຊະວ່າ ຄົນທີ່ ຂໍອະໄພເນາະ ຄົນທີ່ແມ່ນກໍຕ້ອງແມ່ນຢູ່ຫັ້ນເນາະ ບໍ່ມີວັນປ່ຽນໄປ ໂດຍສະເພາະທີ່ຫົງຟ້າເນາະ. ກະປັດຈຸບັນນີ້ກະຫົງຟ້າກະເຮັດດີໝົດທຸກຢ່າງເນາະ ກັບຜູ້ຊາຍຄົນໜຶ່ງ ເຄີຍຄົບກັນ 2 ເດືອນເນາະ ຄັນໝົດເດືອນ 11 ນີ້ກະເປັນ 3 ເດືອນ. ແຕ່ວ່າຄວາມຮູ້ສຶກທີ່ຫົງຟ້າມີໃຫ້ເຂົາກະ ບໍ່ວ່າມື້ນີ້ ຫຼືວ່າມື້ຕໍ່ໆໄປກະຍັງຄືເກົ່າເນາະ ບໍ່ເຄີຍປ່ຽນແປງ ກະຍັງຮັກຄືເກົ່າ. ແຕ່ວ່າເປັນຫຍັງທຸກຄັ້ງທີ່ ຂໍອະໄພເນາະ ພຶດຕິກຳທີ່ທຳທີ່ຜ່ານມາ ເຂົາບໍ່ເຄີຍແຄຄວາມຮູ້ສຶກຫົງຟ້າແລ້ວເນາະ ແລ້ວກະເຂົາບໍ່ເຄີຍຄິດວ່າ ຄວນຊິເຮັດຫຍັງກະບໍ່ເຄີຍແຄຄວາມຮູ້ສຶກຫົງຟ້າແລ້ວ ບໍ່ເຄີຍແຄວ່າ ເຂົາຫັ້ນຊິເສຍໃຈສ່ຳໃດ. ແລ້ວກະກ່ອນທີ່ຄືອັນເຂົາຊິເຮັດຫຍັງກະ ເຂົາບໍ່ເຄີຍເຫັນຈິດໃຈຫົງຟ້າເລີຍເນາະ. ກໍຫົງຟ້າກະຊິພະຍາຍາມວ່າອົດທົນເນາະ. ຫົງຟ້າກໍຍັງມີໃຈອົດທົນ ອົດທົນເພາະຫຍັງ? ເພາະວ່າຫົງຟ້າກະມັກເຂົາເນາະ ຍອມຮັບວ່າມັກເຂົາ ກໍເລີຍເຂົາກະ ຫົງຟ້າຮູ້ມາຕະຫຼອດ ເຂົາກໍເລີຍໄດ້ໃຈເນາະ ເຂົາຕາມໃຈໝົດທຸກຢ່າງ ບໍ່ວ່າເວລາເຂົາໂທຫານີ້ກໍຫົງຟ້າຮັບບໍ່ທັນເນາະ ຮັບບໍ່ທັນເຂົາກໍວ່າໃຫ້ຫົງຟ້າ ດ່າໃຫ້ຫົງຟ້າ ຫົງຟ້າກໍອົດທົນມາຕະຫຼອດ ຮັບຟັງມາຕະຫຼອດ. ເວລາຫົງຟ້າ ຂໍອະໄພເນາະ ຕັ້ງແຕ່ຫົງຟ້າອັນລົມເຂົາ ແຕ່ເດືອນ 9 ເນາະ ວັນທີ 26 ເດືອນ 9 ປີ 2019 ຈົນຮອດມື້ນີ້ ຫົງຟ້າກະບໍ່ເຄີຍລົມໃຜ ບໍ່ເຄີຍລົມໃຜວ່າເປັນຕົວຈິງ ຫຼືເປັນສຳຮອງເນາະ. ມີແຄ່ຄົນດຽວເທົ່ານັ້ນທີ່ຫົງຟ້າເອົາໃຈໃສ່ ຄືຄົນນັ້ນແຫຼະ. ແຕ່ຫົງຟ້າບໍ່ບົ່ງບອກຊື່ວ່າແມ່ນຜູ້ໃດ. ແຕ່ວ່າຄວາມຮັກທີ່ຫົງຟ້າມີໃຫ້ເຂົາເນາະ ມັນຫຼາຍເກີນທີ່ຈະລືມເນາະ ມັນຫຼາຍເກີນໂພດວ່າ ເຂົາ ຂໍອະໄພເນາະ ມັນຫຼາຍເກີນໂພດທີ່ຈະລືມເນາະ. ແຕ່ສຳລັບເຂົາແລ້ວ ມັນບໍ່ມີຄ່າຫຍັງເນາະ ກໍຫົງຟ້າກໍບໍ່ວ່າຫຍັງ. ເມື່ອຫົງຟ້າເຮັດດີທີ່ສຸດແລ້ວ ຫົງຟ້າເຮັດໝົດສູ່ສິ່ງສູ່ຢ່າງແລ້ວ ແຕ່ວ່າເຂົາບໍ່ເຄີຍເຫັນຄ່າຄວາມດີຫົງຟ້າເລີຍ ກໍຫົງຟ້າກະບໍ່ວ່າຫຍັງ. ກະຫົງຟ້າຄິດແລ້ວວ່າ ທົນໄປເພື່ອຫຍັງ ເມື່ອເຂົາບໍ່ມີໃຈໃຫ້ເຮົາແລ້ວ ແລ້ວກະບໍ່ມີເຍື່ອໃຍໃຫ້ເຮົາແລ້ວ ເຮົາຊິທົນໄປເພື່ອຫຍັງ? ຍິ່ງທົນຍິ່ງເຈັບ ຍິ່ງກວ່າເກົ່າເນາະ. ເຂົາກະ ແຕ່ຫົງຟ້າເຄີຍຄິດເນາະ ຄົນທີ່ເຂົາວ່າຍັງລົມກັບຫົງຟ້າຢູ່ເນາະ ແຕ່ວ່າເປັນຫຍັງ ເປັນຄືແຟນຫົງຟ້າເອງເນາະ. ມື້ວານນີ້ເປັນວັນທີ 5 ເນາະ ເດືອນ 11 ເນາະ ປີ 2019 ເປັນມື້ຜົນງານເພງໃໝ່ເຂົາອອກ ເປັນເພງຊິງເກິນໃໝ່ລ່າສຸດເນາະ. ແຕ່ວ່າວັນທີ່ ມື້ຕອນທ່ຽງຕອນ 11 ໂມງ ເຂົາເປັນມື້ທີ່ເຂົາປ່ອຍເພງ ຜົນງານເພງໃໝ່ເນາະ. ແລ້ວກະຢູ່ໃນຜົນງານເພງເຂົາຫັ້ນ ມັນມີຮູບຜູ້ຍິງຄົນໜຶ່ງ ບໍ່ຮູ້ວ່າຜູ້ຍິງຄົນນັ້ນເປັນໃຜ ທີ່ເຂົາຕັດຕໍ່ນຳກັນເນາະ ລົງໃສ່ຢູທູບເນາະ. ແຕ່ບໍ່ຮູ້ວ່າ ຂໍອະໄພເນາະ ແຕ່ບໍ່ຮູ້ວ່າເຂົາສະໜິດກັນຕອນໃດ ຊີວິດກັນຕອນໃດເນາະ ຫົງຟ້າກໍບໍ່ຮູ້ ເພາະວ່າຫົງຟ້າກໍບໍ່ໄດ້ຢູ່ນຳເຂົາແລ້ວ ຫົງຟ້າເອງກໍບໍ່ຮູ້ຄືກັນ. ທັງທີ່ຫົງຟ້າເຫັນຜົນງານເຂົາປ່ອຍມື້ວານນີ້ ຫົງຟ້າກໍສັງເກດເນາະ ເອະ ວ່າ ທັງທີ່ຜົນງານເພງຫັ້ນ ເປັນເພງທີ່ເຂົາຮ້ອງຄົນດຽວເນາະ ບໍ່ແມ່ນເພງຄູ່ ແຕ່ເປັນຫຍັງຕ້ອງມີຮູບເຂົາຢູ່ຫັ້ນ. ກໍຫົງຟ້າກໍເລີ່ມເຂົ້າໃຈແລ້ວວ່າ ນັບມື້ນັບເຂົາເລີ່ມປ່ຽນໄປເນາະ ກໍຫົງຟ້າກໍບໍ່ວ່າຫຍັງ. ກໍເລີຍວ່າຫົງຟ້າມີຄວາມໃນໃຈ ຊິລະບາຍໃຫ້ຟັງມື້ນີ້ແຫຼະ. ກໍເລີຍຍອມຮັບວ່າ ພຶດຕິກຳທີ່ ການກະທຳຂອງເຂົາທີ່ຜ່ານມາ ຫົງຟ້າກໍອົດທົນມາຕະຫຼອດ ອົດແລ້ວອົດອີກ ອົດເລື້ອຍໆໄປເນາະ ອົດທົນ ໃຊ້ຄຳອົດທົນ ແຕ່ຮອດມື້ນີ້ ກໍຫົງຟ້າກໍຮູ້ຊັດເຈນເລີຍເນາະ ວ່າເຂົາກຳລັງເປີດຕົວແຟນໃໝ່ເນາະ. ກໍຫົງຟ້າກະອວຍພອນໃຫ້ເຂົາໂຊກດີ ຫົງຟ້າກໍບໍ່ວ່າຫຍັງ ຂໍພຽງແຕ່ຮັກກັນດົນໆ ຢູ່ນຳກັນດົນໆເນາະ. ທີ່ສຳລັບວ່າ ເລື່ອງທີ່ອີ່ຫຍັງ ເລື່ອງທີ່ເຂົາເລີ່ມຈະເປີດແຟນຄົນໃໝ່ນີ້ເນາະ ແຕ່ເດືອນກາງແລ້ວ ແຕ່ຫົງຟ້າເຮັດບໍ່ຮູ້ບໍ່ເຫັນ ເພາະວ່າຫຍັງ ເພາະວ່າໃຊ້ຄວາມອົດທົນເນາະ ຄວາມພະຍາຍາມເຮັດຄວາມດີ ເພາະວ່າຫຍັງ ເພາະວ່າຫົງຟ້າເອງກໍຮັກເຂົາເນາະ ຮັກເຂົາ ຫົງຟ້າເອງກໍຍອມຮັບວ່າຫົງຟ້າຮັກເຂົາເນາະ ແຕ່ວ່າຍິ່ງທົນແລ້ວຍິ່ງແຮງເຈັບເນາະ ກະຫົງຟ້າກະພະຍາຍາມຊິຖອຍອອກຫ່າງໆຈາກເຂົາເອງເນາະ ຈົນຮອດມື້ນີ້ ຫົງຟ້າກະຮູ້ສຶກນ້ອຍໃຈເນາະ ເລື່ອງນ້ອຍໃຈນີ້ຫົງຟ້ານ້ອຍໃຈທີ່ສຸດ. ອີກຢ່າງຫົງຟ້າເອງກໍເປັນຄົນນ້ອຍໃຈຢູ່ແລ້ວ ແຕ່ຄິດວ່າ ເປັນຫຍັງທີ່ຜ່ານມາເຂົາເຮັດຫຍັງ ກໍເປັນຫຍັງ ເຂົາຈຶ່ງບໍ່ແຄຄວາມຮູ້ສຶກເຮົາແດ່. ຕອນທີ່ເຂົາເຮັດຫຍັງເປັນຫຍັງ ເຂົາບໍ່ຄິດວ່າເຮົາຊິເສຍໃຈສ່ຳໃດ. ຄັນເຂົາຮັກກໍຕ້ອງ ຖ້າວ່າເຂົາຮັກເຮົາກໍຕ້ອງ ເຂົາຕ້ອງຄິດວ່າ ຢ້ານເຮົາເສຍໃຈ ຢ້ານເຮົາເສຍຄວາມຮູ້ສຶກເນາະ. ຖ້າວ່າຄົນທີ່ເຂົາຮັກເຮົາເນາະ ອັນນີ້ບໍ່ແມ່ນ ເຂົາບໍ່ໄດ້ຮັກເຮົາເລີຍ. ແຕ່ວ່າຫົງຟ້າເອງ ດານເອງເນາະ ຮັກເຂົາ ຮັກເຂົາຈົນລືມຮັກຕົວເອງເນາະ. ກະອັນນີ້ກໍຫົງຟ້າຍອມຮັບ ນັ້ນແຫຼະ. ທີ່ຫົງຟ້າມາມື້ນີ້ກະມີຫຼາຍສິ່ງຫຼາຍຢ່າງ ອັນທີ່ມັນຊິມາແນະນຳເນາະ ໂດຍສະເພາະທີ່ອັນແມ່ມືໃໝ່ເນາະ. ແມ່ມືໃໝ່ນີ້ໝາຍເຖິງກັບຄົນທີ່ກຳລັງຕັ້ງທ້ອງເນາະ ຄົນທີ່ກຳລັງຕັ້ງທ້ອງ ຫຼືວ່າຊິມີນ້ອງໃໝ່ເນາະ. ກະຖ້າສົນໃຈຢາກຟັງ ຢາກຮູ້ເນາະ ກໍຟັງໄດ້. ອາດຫຼາຍໆຄົນທີ່ອາດຈະຮູ້ຢູ່ດອກວ່າເລື່ອງນີ້ເນາະ ຫຼາຍໆຄົນກໍຈະຮູ້ຢູ່ເນາະ ແຕ່ວ່າຫົງຟ້າເອງກະຊິເວົ້າເພີ່ມເຕີມເນາະ. ສຳລັບຄົນທີ່ຕັ້ງທ້ອງເນາະ ຫຼືວ່າກຳລັງເປັນແມ່ມືໃໝ່ເນາະ ມີນ້ອງໃໝ່ເນາະ ກຳລັງເລີ່ມຕັ້ງທ້ອງນີ້ ໂດຍສະເພາະເປັນຄົນທີ່ສ້າງຄອບຄົວໃໝ່ເນາະ ຫຼືວ່າຄົນທີ່ອັນໄດ້ນ້ອງຜູ້ທີສາມທີສີ່ແລ້ວເນາະ ກໍແລ້ວຕາມແຕ່ເນາະ. ກໍຊິມາເວົ້າວ່າຄົນທີ່ເປັນແມ່ມືໃໝ່ນີ້ ຫຼືກຳລັງທີ່ເຮົາອັນອຸ້ມທ້ອງຢູ່ເນາະ ຫຼືວ່າກຳລັງຕັ້ງທ້ອງນີ້ແຫຼະ ກໍຊິມາເວົ້າວ່າ ກຳລັງອັນຊ່ວງເຮົາຖືພາເນາະ ຜູ້ເປັນແມ່ ເປັນແມ່ຂອງເດັກເນາະ ໜຶ່ງນີ້ຫ້າມອາລົມເສຍ ສອງຫ້າມອັນໃສ່ອາລົມວຸ່ມວາມເນາະ ທີ່ຫ້າມຄຽດ ຫ້າມໜ້າບູດໜ້າບຶ້ງເນາະ. ອັນນີ້ເປັນສິ່ງທີ່ເສື່ອມເສຍຕໍ່ເດັກເນາະ ຕໍ່ລູກເຮົາເອງ. ຖ້າວ່າເຮົາຕັ້ງທ້ອງ ກຳລັງຕັ້ງທ້ອງອັນຢູ່ ຫຼືວ່າເຮົາກຳລັງອັນອຸ້ມທ້ອງຢູ່ເນາະ ຂໍອະໄພເນາະ ສິ່ງທີ່ສຳຄັນ ຫ້າມຄຽດ ຫ້າມໜ້າບູດ ຫ້າມໃສ່ອາລົມວຸ່ມວາມເນາະ ຫ້າມຮ້າຍຄົນໃນຄອບຄົວ ເພາະວ່າຫຍັງ ມັນບໍ່ດີຕໍ່ອັນ ຕໍ່ເດັກເນາະ ຕໍ່ອັນລູກເຮົາເອງ. ຖ້າວ່າເຮົາກຳລັງຕັ້ງທ້ອງຢູ່ ມັນຢູ່ ຕ້ອງ ຜູ້ເປັນແມ່ຕ້ອງເປັນຄົນທີ່ມີອາລົມເນາະ ເປັນຄົນທີ່ໃຊ້ອາລົມດີເນາະ ຫົວຍິ້ມເນາະ ພະຍາຍາມຕ້ອງກິນຂອງຫວານ ບໍ່ຄຽດບໍ່ຮ້າຍ ມີແຕ່ຍິ້ມມີແຕ່ຫົວເນາະ ໃຊ້ແຕ່ການຍິ້ມການຫົວ ຫຼືວ່າເປັນອັນສິ່ງທີ່ດີທີ່ສຸດເນາະ ຕໍ່ລູກເຮົາ. ລູກເຮົາອອກມາກະ ມັນຈະເຮັດໃຫ້ນິໄສຂອງລູກເຮົາ ມັນຈະດີເນາະ ທີ່ຖ້າເຮົາເຮັດອາລົມເສຍ ຮ້າຍ ເຮັດອັນໃສ່ອາລົມວຸ່ມວາມ ອີຫຍັງ ຮ້າຍຄຽດ ກະລູກເຮົາອອກມາກະ ຄືນິໄສເຮົາຕອນອັນເຮົາຖືພາເຂົາຫັ້ນແຫຼະ. ເອົ້າ ເຮົາກໍເຮັດວ່າ ຄືເວົ້າງ່າຍເນາະ ເຮົາເຮັດອາລົມເສຍບໍ ຄຽດບໍ ອີຫຍັງ ເຮັດອັນນິໄສວຸ່ມວາມເນາະ ລູກເຮົາອອກມາກໍເຮັດອາລົມເສຍ ອາລົມບໍ່ດີເນາະ ນິໄສບໍ່ດີ ເປັນຄົນຂີ້ຮ້າຍ ຫັ້ນແຫຼະ. ແຕ່ວ່າຖ້າວ່າຜູ້ເປັນແມ່ເນາະ ມີຄວາມຮັບຜິດຊອບນີ້ຄື ຫ້າມເຮັດອາລົມເສຍເນາະ ອັນໃສ່ອາລົມວຸ່ມວາມ ຫ້າມຄຽດ ຫ້າມຮ້າຍ ລູກເຮົາອອກມາກະຕ້ອງນິໄສດີ ນິໄສດີແທ້. ອັນນີ້ກໍຫົງຟ້າບໍ່ໄດ້ຊອກຂໍ້ມູນຈາກໃສເນາະ, ຄິດດ້ວຍສະໝອງໂດຍສະເພາະເນາະ, ຫົງຟ້າຄິດເອງ ອອກມາເວົ້າເອງເນາະ ໂດຍສະເພາະໃນນີ້. ແລ້ວກໍຄົນທີ່ຊິມາເວົ້າວ່າກ່ຽວກັບຫຼາຍໆຢ່າງເນາະ ກັບການກະທຳຂອງຄົນເຮົານີ້ແຫຼະເນາະ, ຊິເປັນເລື່ອງຊົ່ວ ຫຼືເລື່ອງບໍ່ດີ ເລື່ອງບໍ່ງາມກໍແລ້ວຕາມແຕ່ເນາະ. ຫົງຟ້າຊິມາລອງເວົ້າເບິ່ງເນາະ ວ່າສິ່ງໃດທີ່ມັນມີປະໂຫຍດເນາະ, ສິ່ງທີ່ມັນດີກໍເກັບໄປຄິດ ເກັບໄປໃຊ້ເນາະ. ສິ່ງທີ່ຫົງຟ້າເວົ້າມານີ້ ສິ່ງທີ່ມັນບໍ່ມີປະໂຫຍດ ມັນມາບໍ່ມີປະໂຫຍດ ອັນມັນບໍ່ດີກະຖິ້ມມັນໄປເນາະ. ກໍຫົງຟ້າມາເວົ້ານີ້ກະມີເລື່ອງຜິດເລື່ອງຖືກເນາະ, ບໍ່ແມ່ນວ່າຊິຖືກໝົດຜິດໝົດເນາະ. ແຕ່ວ່າຊິມາເວົ້າວ່າ ນິໄສຂອງຄົນເນາະ ມັນບໍ່ຄືກັນກະແມ່ນ, ແຕ່ວ່ານິໄສຜູ້ບາງຄົນນີ້ມັນຄືກັນກະແມ່ນເນາະ. ສຳລັບນິໄສຂອງຫົງຟ້ານີ້ ໜຶ່ງນີ້ ຫົງຟ້າບໍ່ມັກຄົນຂີ້ລັກເນາະ, ຄົນບໍ່ດີ ຄົນນິໄສບໍ່ດີ ເປັນຄົນຂີ້ຮ້າຍ ຫົງຟ້າບໍ່ມັກເນາະ. ແຕ່ວ່າຫົງຟ້າຊິມາເວົ້າ ບໍ່ວ່າຜູ້ຍິງຫຼືຜູ້ຊາຍເນາະ, ຊິມາເວົ້າລວມໆກັນເລີຍວ່າ ຫົງຟ້າບໍ່ມັກສຸດ ເປັນຄົນນິໄສບໍ່ດີເນາະ, ເປັນຄົນມັກລັກຂອງໝູ່ຂອງຄູ່ເນາະ, ເປັນຄົນທີ່ອີ່ຫຍັງ ເປັນຄົນທີ່ອັນເວົ້າພື້ນໝູ່ເນາະ, ຫົງຟ້າບໍ່ມັກສຸດເນາະ. ດັ່ງນັ້ນ ໂດຍສະເພາະທີ່ ຖ້າວ່າຫົງຟ້າຊິເລືອກເປັນໝູ່ເນາະ ເປັນເນື້ອຄູ່ ຫຼືວ່າເປັນຜູ້ຊາຍຫຼືຜູ້ຍິງເນາະ, ຫົງຟ້າເລືອກທີ່ຂີ້ຮ້າຍຫຼືງາມ ຫົງຟ້າບໍ່ວ່າ, ຂໍພຽງທີ່ນິໄສດີເນາະ, ຈິດໃຈດີ ມີນ້ຳໃຈເນາະ, ເປັນຄົນບໍ່ແລ້ງນ້ຳໃຈ ຫົງຟ້າມັກເນາະ. ຂໍອະໄພເນາະ, ຫົງຟ້າມັກສຸດເນາະ ຜູ້ຊາຍທີ່ບໍ່ວ່າ ຫົງຟ້າມັກ ບໍ່ວ່າທີ່ຖານະ ຫຼືວ່າທີ່ໜ້າຕາ ຫົງຟ້າບໍ່ໄດ້ເລືອກແບບນັ້ນເນາະ. ສິ່ງສຳຄັນຫົງຟ້າຕ້ອງການເປັນຄູ່ ມາເປັນຄູ່ຊີວິດເນາະ, ຜູ້ຊາຍຄືເປັນຜູ້ຊາຍທີ່ມັກຮັກສາຕົວເອງເນາະ, ດູແລຕົວເອງ ແລ້ວກະເປັນຄົນທີ່ເກັບເງິນໄດ້ເນາະ, ບໍ່ຟຸມເຟືອຍ ແລ້ວກະເປັນຄົນທີ່ມີຈິດໃຈດີ ນິໄສດີເນາະ. ເລື່ອງຖານະ ຫຼືວ່າໜ້າຕາ ຫົງຟ້າບໍ່ໄດ້ກ່ຽວ, ຫົງຟ້າບໍ່ໄດ້ສົນໃຈດອກ. ຫົງຟ້າສົນໃຈສຸດຫຼັກໆຄືທີ່ຜູ້ຊາຍຂີ້ຮ້າຍງາມ ຫົງຟ້າບໍ່ໄດ້ຕິ, ຂໍພຽງທີ່ຜູ້ຊາຍທີ່ດູແລຫົງຟ້າໄດ້ເນາະ, ຢູ່ແລ້ວນຳແລ້ວມີຄວາມສຸກ, ບໍ່ຜິດບໍ່ຖຽງກັນ, ເປັນຜູ້ຊາຍທີ່ດູແລເຮົາໄດ້, ເບິ່ງແຍງເຮົາໄດ້. ນັ້ນສຸດທີ່ຫົງຟ້າຕ້ອງການເນາະ. ແຕ່ຫົງຟ້າບໍ່ຕ້ອງການຄົນທີ່ວ່າ ບໍ່ວ່າຖານະລ່ຳລວຍບໍ່ ຮັ່ງມີເງິນຄຳ ມີໝົດທຸກຢ່າງ, ຫົງຟ້າບໍ່ຕ້ອງການ, ບໍ່ຈຳເປັນມີໝົດທຸກຢ່າງປານນັ້ນ. ຂໍພຽງທີ່ເປັນຄົນດີ ນິໄສດີ ເປັນຄົນທີ່ມີນ້ຳໃຈ ເປັນຄົນບໍ່ແລ້ງນ້ຳໃຈເນາະ, ເປັນຄົນໃຈກວ້າງ ແລ້ວກະທີ່ເປັນຜູ້ຊາຍທີ່ກ່ອນຊິເຮັດຫຍັງກະໃຫ້ຄຳນຶງເຖິງຜູ້ເປັນລູກເປັນເມຍເນາະ. ຫົງຟ້າຕ້ອງການສຸດເປັນຄົນແບບນັ້ນເນາະ. ກະຂໍ້ທີສາມ ສາວໆໃດທີ່ກຳລັງມີແຟນເນາະ ມີແຟນ ຫຼືວ່າມີເປັນຄອບຄົວແຕ່ງງານຢູ່ນຳກັນແລ້ວເນາະ ຜູ້ເປັນຜົວຄືແນວໃດ ເປັນເມຍຄືແນວໃດນີ້ ກໍຄືຫ້ອງຟ້າຊິມາເວົ້າວ່າ ສົມມຸດວ່າປຸບ ເຮົາແຕ່ງງານກັນເນາະ ແຕ່ງງານກັນຢູ່ນຳກັນປຸບ ໃຫ້ສາວເຟສບຸກຟັງທັງຫຼາຍຟັງວ່າ ຫ້ອງຟ້າມາວ່ານີ້ມັນຖືກຫຼືບໍ່ ກະຍັງບໍ່ຮູ້ເນາະ. ຖ້າວ່າສົນໃຈຢາກຟັງ ຢາກຊົມກະບໍ່ເປັນຫຍັງເນາະ ຟັງໄດ້. ຖ້າວ່າໄຮ້ສາລະ ອີ່ຫຍັງ ບໍ່ມີປະໂຫຍດຫຍັງກະບໍ່ເປັນຫຍັງເນາະ ສາມາດເລື່ອນອັນເຟສຫ້ອງຟ້າໄດ້ເນາະ. ແຕ່ວ່າສິ່ງທີ່ຫ້ອງຟ້າມານີ້ກະມັນມີປະໂຫຍດຫຼາຍຢ່າງຢູ່ ເຊັ່ນເນາະ ສົມມຸດວ່າອັນສ້າງຄອບຄົວໃໝ່ເນາະ ສຳລັບເອື້ອຍໆ ອ້າຍໆ ທີ່ສ້າງຄອບຄົວໃໝ່ເນາະ ຊິມາເວົ້າວ່າ ຜູ້ເປັນເມຍທີ່ດີຂອງຜົວຄືແນວໃດ ຜົວເປັນຜົວທີ່ດີຂອງເມຍຄືແນວໃດ ຫຼືວ່າການນອກໃຈເມຍບໍ ນອກໃຈຜົວບໍ ກະແນວໃດກະຊິມາເວົ້າໃຫ້ຟັງເລີຍເນາະ. ການທີ່ເປັນເມຍທີ່ດີຂອງຜົວນີ້ຄື ເອົາກັນມາປຶບ ເຮົາເປັນ ໜ້າທີ່ເຮົາເປັນແມ່ຍິງ ຕ້ອງຮູ້ວຽກງານການເຮືອນເນາະ ເຮືອນຊານ ເພາະວ່າອັນເຮັດວຽກ ອັນໜຶ້ງເຂົ້າລ້າງຖ້ວຍ ອີ່ຫຍັງກໍຕາມແຕ່ເນາະ ວຽກເຮືອນວຽກຊານ ໂດຍສະເພາະເມຍເນາະ ບໍ່ວ່າເປັນຊັກເຄື່ອງຜົວບໍ ຊັກເຄື່ອງ ຊັກສິ້ນ ຊັກເສື້ອ ອັນແມ່ຍ່າພໍ່ປູ່ບໍ ຫຼືວ່າປັດກວາດເຮືອນຊານ ລ້າງຖ້ວຍລ້າງບ່ວງ ເຮັດກິນ ເຮັດຄົບເຮັດກິນ ແຕ່ງອັນພາເຂົ້າພານ້ຳໃຫ້ພໍ່ປູ່ແມ່ຍ່າກິນບໍ ກະແມ່ນເນາະ ເປັນອັນທີ່ດີ ຂໍອະໄພເນາະ ເປັນໜ້າທີ່ຂອງເມຍເນາະ. ແລ້ວກະຮູ້ຈັກທີ່ຕ່ຳທີ່ສູງ ແລ້ວກະຮູ້ຈັກກິລິຍາມາລະຍາດຜູ້ໃຫຍ່ຜູ້ນ້ອຍເນາະ ນັບຖືອັນພີ່ນ້ອງທາງຜົວເນາະ ແລ້ວກະໃຫ້ກຽດພີ່ນ້ອງທາງຜົວ ແລ້ວກະຮູ້ຈັກໃຫ້ກຽດຜົວຕົວເອງເນາະ. ນັ້ນຄືເປັນເມຍທີ່ດີຂອງຜົວເນາະ. ຊິມາເວົ້າວ່າຜູ້ເປັນຜົວເນາະ ເປັນຜົວທີ່ດີຂອງເມຍ ຄືວ່າເປັນຜົວທີ່ດີຂອງເມຍນີ້ ຄືການ ຫຼັກໆເນາະ ການຫາເງິນຫາຄຳ ການຫາເງິນຫາຄຳເນາະ ກໍໃຫ້ເກັບກຳອອມ ອອມໆໄວ້ ກະໃຫ້ເມຍ ໃຫ້ເມຍ ບໍ່ແມ່ນວ່າເມຍໃຊ້ຜູ້ດຽວເນາະ. ກະຍາມທີ່ອັນ ສົມມຸດວ່າຄອບຄົວຂາດເຂີນເນາະ ກະຍາມບໍ່ມີ ຍາມລັກ ຍາມ ຂໍອະໄພເນາະ ອັນຍາມທີ່ຂາດເຂີນເນາະ ເຮົາບໍ່ຕ້ອງໄປຢືມໄປຂໍຄົນອື່ນເນາະ. ມີໜ້ອຍກໍເຮົາໃຊ້ໜ້ອຍ ມີຫຼາຍກໍເຮົາໃຊ້ຫຼາຍ ໂດຍສະເພາະທີ່ແຮງງານເຮົາຫາເອງເນາະ ບໍ່ຈຳເປັນຕ້ອງຢືມຊາວບ້ານເຂົາ. ນັ້ນຄືຜົວທີ່ດີຂອງເມຍ ກໍຫາເງິນຫາຄຳກໍຮູ້ຈັກຄອບ ຮູ້ຈັກຄົວເນາະ ໃຫ້ຄຳນຶງເຖິງຜູ້ເປັນເມຍເນາະ ຢູ່ເຮືອນ ວ່າເຂົາ ວ່າກ່ອນເຮົາຊິເຮັດຫຍັງລົງໄປ ກໍໃຫ້ຄຳນຶງເຖິງຈິດໃຈຂອງເມຍເນາະ ວ່າເຂົາຊິທຸກສ່ຳໃດ ຫຼືວ່າຜູ້ລ້ຽງລູກຢູ່ເຮືອນເນາະ. ສົມມຸດວ່າໄດ້ລ້ຽງລູກປຸບ ຜູ້ລ້ຽງລູກຢູ່ເຮືອນເນາະ ຖ້າຜົວໄປຫາເງິນຫາຄຳເນາະ ກໍບາງທີໃຫ້ຜົວເອົາເງິນມາໃຫ້ ແລ້ວກໍອາໄສຢູ່ໃນຄອບຄົວນີ້ແຫຼະ. ນີ້ຄືເປັນຄົນທີ່ເປັນຜົວທີ່ດີຂອງເມຍເນາະ. ກໍຊິມາວ່າກັບເປັນເມຍທີ່ດີຂອງຜົວເນາະ ລືມເວົ້າເມື່ອກີ້ນີ້ ກໍເລີຍຊິມາເວົ້າຕໍ່ວ່າເປັນຜົວ ຂໍອະໄພເນາະ ເປັນເມຍທີ່ດີຂອງຜົວນີ້ ໜຶ່ງ ເວລາຜົວໄປກິນເຫຼົ້າສັງສັນກັບໝູ່ເພື່ອນເນາະ ບໍ່ວ່າຢູ່ຮ້ານ ຫຼືວ່າຢູ່ຮ້ານ ຢູ່ເຮືອນ ຢູ່ໃສກໍຕາມແຕ່ເນາະ ຜູ້ເປັນເມຍ ເວລາຮູ້ຜົວໄປກິນເບຍປຸບ ບໍ່ວ່າທີ່ເປັນໝູ່ ຫຼືເປັນຜູ້ສາວກໍຕາມແຕ່ເນາະ ແຕ່ວ່າເຮົາໃຫ້ ຂໍອະໄພເນາະ ຕາມແຕ່ໃຫ້ ໃຫ້ເຮົາຄິດວ່າໃຫ້ເຮົາຕັ້ງສະຕິຕອນທີ່ເຮົາຢາກໄຫ້ເນາະ. ເຮົາຢາກໄຫ້ແທ້ ແຕ່ວ່າເຮົາອົດຕໍ່ໜ້າແຂກ ເພາະວ່າຫຍັງ? ເພາະເຮົາໃຫ້ກຽດຜົວເນາະ. ຖ້າວ່າເຮົາເຫັນອັນຜົວນັ່ງກິນເບຍນຳຜູ້ສາວຢູ່ຮ້ານ ວ່າຊິໄປດຶງ ຂໍອະໄພເນາະ ເວົ້າອັນທີ່ຕົງໆເນາະ ໂດຍສະເພາະອ້າຍຊາຍເຮົາເນາະ ເມຍໄປດຶງຫູເນາະ ຢູ່ຮ້ານ ຫຼາຍໆຄົນ ໂຮງຟ້າກໍເຫັນແລ້ວ. ແຕ່ວ່າສຳລັບໂຮງຟ້າເອງນີ້ເນາະ ບໍ່ເຮັດວ່າຊັ້ນເນາະ. ນີ້ຖ້າວ່າ ອັນນີ້ກໍ ຕອນນີ້ກໍໂຮງຟ້າກໍຍັງບໍ່ມີຜົວເນາະ ຍັງໂສດຢູ່ກໍແມ່ນເນາະ ຊິມາເວົ້າໃຫ້ ເລົ່າເລື່ອງໃຫ້ຊາວເຟສບຸກໄດ້ຟັງເນາະ. ຫຼາຍໆຄົນແລ້ວທີ່ໂຮງຟ້າເຫັນເນາະ ເຫັນຜົວໄດ້ກິນເບຍ ເປັນກິນເບຍຢູ່ໃນຮ້ານເນາະ ເຫັນຜົວນັ່ງຢູ່ນຳຜູ້ສາວ ຫຼືວ່ານຳໝູ່ນຳເພື່ອນເນາະ. ສົມມຸດເນາະ ປຶບ ອັນຜົວເຮົາເປັນພະນັກງານເນາະ ມີໝູ່ມີເພື່ອນເນາະ ສັງສັນກິນເຫຼົ້າກິນເບຍເນາະ ກະຜູ້ຄົນນີ້ໄປດ່າຜົວຢູ່ໃນຮ້ານຕໍ່ໜ້າແຂກເນາະ. ອັນນັ້ນຄືເປັນສິ່ງທີ່ເປັນເມຍທີ່ບໍ່ດີເນາະ ເປັນເມຍທີ່ບໍ່ດີ ເພາະວ່າຫຍັງ? ເປັນເມຍທີ່ບໍ່ຮູ້ຈັກຮັກສາກຽດຜົວເນາະ. ອັນນັ້ນກະແມ່ນ ເຮົາຊິຮ້າຍ ເຮົາຊິຮ້າຍກະອົດເນາະ ອົດຕອນທີ່ຜົວເຮົາຢູ່ຮ້ານເຫຼົ້າ ຫຼືຮ້ານເບຍຕ່າງໆ ກະ ຖ້າຜົວກັບມາເຮືອນ ເຮົາຈຶ່ງມາເວົ້າກັນ ຄົນສອງຄົນຢູ່ໃນເຮືອນເນາະ. ກະອັນນີ້ເປັນເມຍທີ່ດີຂອງຜົວເນາະ ກະຕ້ອງ ໜຶ່ງ ຮັກສາກຽດຜົວເນາະ ບໍ່ຢຽບຢ່ຳອັນຂາຍໜ້າຜົວຕໍ່ໜ້າແຂກເນາະ ຕໍ່ໜ້າສັງຄົມ. ເຮົາຕ້ອງອອບນ້ອມຖະໜອມຕົວ ກຽດຂອງຜົວເຮົາ ຄືວ່າດີທີ່ສຸດເນາະ. ອັນນີ້ຄືເປັນເມຍທີ່ດີຂອງຜົວເນາະ. ເລື່ອງເປັນຜົວທີ່ດີຂອງເມຍນີ້ກະ ເລື່ອງຜູ້ຊາຍທີ່ກິນເຫຼົ້າເມົາຢາກະມາເປັນຫຼິ້ນແຊຫຼິ້ນສາວ ກໍເປັນທຳມະດາຂອງຜູ້ຊາຍເນາະ. ອັນນີ້ກະໂຮງຟ້າກະເຂົ້າໃຈເນາະ ຊິມາເວົ້າໃຫ້ອັນຊາວເຟສບຸກໄດ້ຟັງນີ້ແຫຼະ. ກະຊິລອງເວົ້າເບິ່ງເນາະ ມັນຖ້າແມ່ນຊິແມ່ນ. ກະມື້ນີ້ກະໂຮງຟ້າກະບໍ່ມີວຽກຫຍັງເນາະເຮັດ ກະເລີຍເວົ້າແບບວ່າແບບນີ້ແຫຼະ. ກະຊິມາເວົ້າວ່າ ກະທີນີ້ກະຜິດພາດປະການໃດກໍຂໍໂທດອະໄພເນາະ ກະເວົ້າໄປມ່ວນໆ ຫຼິ້ນໆ ນີ້ແຫຼະເນາະ. ຖ້າວ່າສິ່ງໃດທີ່ໂຮງຟ້າເວົ້າມາກະມັນມີປະໂຫຍດ ມັນມີຄວາມໝາຍເນາະ ກະຄິດໄປຄິດໄປໃສ່ໃຈເນາະ. ບາງທີອັນທີ່ສ້າງຄອບຄົວມາໃໝ່ ຫຼືວ່າຄົນທີ່ກຳລັງແຕ່ງງານໃໝ່ເນາະ ກະຄືວ່າອັນເປັນຜົວທີ່ດີຂອງເມຍຄືແນວໃດ ເປັນເມຍທີ່ດີຂອງຜົວຄືແນວໃດເນາະ ກະຕາມທີ່ໂຮງຟ້າເວົ້າມາເນາະ. ຖ້າວ່າອັນບໍ່ສົນໃຈ ອັນອີ່ຫຍັງເປັນໄຮ້ສາລະ ກະບໍ່ສົນໃຈ ບໍ່ຟັງ ບໍ່ຊົມອີ່ຫຍັງ ກະແລ້ວແຕ່ເນາະ ໂຮງຟ້າກະບໍ່ວ່າຫຍັງ. ເພາະໂຮງຟ້າກະມີເລື່ອງໃນໃຈ ອັນຊິລະບາຍອອກມາ ຄືວ່າໃນແຕ່ຊີວິດໂຮງຟ້າເລົ່າໃຫ້ຟັງມາເນາະ. ກະຈັ່ງໃດກະ ຖ້າຖືກໃຈກະຊົມໄດ້ເນາະ ເບິ່ງໄດ້ ບໍ່ເປັນຫຍັງ. ກະຈັ່ງໃດກະ ຕໍ່ໄປກະໂຮງຟ້າຊິຊອກຫາສາລະໜ້າຮູ້ ຊິໃຫ້ມາເວົ້າໃຫ້ຟັງເນາະ ວ່າທີ່ໂຮງຟ້າເວົ້າມາແຕ່ລະຢ່າງເນາະ ເມື່ອກີ້ນີ້ເນາະ ຄືຜ່ານໄປເມື່ອກີ້ນີ້ເອງເນາະ. ກະໂຮງຟ້າກະບໍ່ໄດ້ອັນຊອກຫາຂໍ້ມູນຈາກໃສເນາະ ໂຮງຟ້າຄິດເອງເນາະ ແລ້ວກະມາເວົ້າເອງເນາະ ຄິດເອງສ້າງເອງເນາະ ຄິດເອງແລ້ວກະມາເວົ້າເອງເນາະ. ກະຄືທີ່ເຫັນທີ່ຜ່ານມາເມື່ອກີ້ນີ້ເນາະ ຄືຊັ້ນນະ. ກະຄືວ່ານະ ຜິດພາດປະການໃດກໍຂໍໂທດອະໄພເນາະ. ກະສັງສັນເປັນມ່ວນໆ ກະຂໍອະໄພເນາະ. ກະເອົາເວົ້າເປັນມ່ວນໆ ກະອົງຟ້າເອງກະບໍ່ມີວຽກບໍ່ມີເນາະ ຊ່ວງນີ້ກະແລ້ວກ່ຽວເຂົ້າແລ້ວ ກະຊິນັ່ງມາເວົ້າລອງເບິ່ງນີ້ ຄັນສິ່ງໃດທີ່ມີປະໂຫຍດກະ ເອື້ອຍໆ ອ້າຍໆ ເຮົາທີ່ກຳລັງສ້າງຄອບຄົວໃໝ່ເນາະ ຫຼືວ່າເປັນຜູ້ມີ ກຳລັງມີແຟນບໍ່ ຫຼືວ່າທີ່ກຳລັງຈະແຕ່ງງານກັນເນາະ ຈະມີຄອບຄົວໃໝ່ ກະຄືຫ້ອງຟ້າເວົ້າເມື່ອກີ້ນີ້ແຫຼະ ເວົ້າແລ້ວເວົ້າອີກເນາະ ເປັນຜົວທີ່ດີຂອງເມຍຄືແນວໃດ ເມຍເປັນທີ່ດີຂອງຜົວຄືແນວໃດເນາະ ກະຫ້ອງຟ້າກະເວົ້າເອງເນາະ ກະຫ້ອງຟ້າເວົ້າໃຫ້ຟັງມາແລ້ວເມື່ອກີ້ນີ້ ຈັ່ງໃດກະ ຖ້າຖືກໃຈກະຮັບຊົມໄດ້ເນາະ ຈັ່ງໃດກະຂໍຝາກແດ່ເດີ ສະບາຍດີ ບາຍບາຍ.